ສຳບາຍດີພີ່ນ້ອງສູ່ຄູ່ສູ່ຄົນ. ດຽວຊິພາໄປເບິ່ງມອງປາສ້ອຍບາດນີ້ ເນື່ອງຈາກໄປໃສ່ມອງປາບຶກມາແລ້ວ ບໍ່ໄດ້ພໍໂຕ. ດຽວໄປໃໝ່ບາດນີ້ ໄປເບິ່ງມອງປາສ້ອຍ ວ່າມັນຊິໄດ້ບໍ່. ມື້ນີ້ເປັນມື້ທີ່ບໍ່ໝານ. ໄປ ໂອ້ຍ ທີມງານເພິ່ນໄປກ່ອນນະ ກໍຊິເລີ່ມມືດແລ້ວ ຕາເວັນກໍຕົກດິນແລ້ວ. ໄປເບິ່ງໄປຊົມກັນຕໍ່ ວ່າມັນຊິເປັນຈັ່ງໃດ. ປາບຶກບໍ່ໝານເດີ ມື້ເຊົ້າໄດ້ຢູ່ໂຕໜຶ່ງ ປະມານ 10 ໂລ. ບາດນີ້ໄປເບິ່ງປາສ້ອຍກັບປານິນບາດນີ້ ບໍ່ຮູ້ວ່າມັນຊິໄດ້ບໍ່. ທາງນີ້ກະເປັນຫຼຸມເປັນບໍ່ ພີ່ນ້ອງເອີຍ ເບິ່ງນຳກັນ. ທຳມະຊາດບ້ານເຮົາ ທົ່ງໄຮ່ທົ່ງນາ ເລີກງານຍາມມື້ແລງກະຫາຢູ່ຫາກິນໄປ ຢູ່ແບບພໍພຽງ ມີສ່ຳໃດກິນສ່ຳນັ້ນ ບໍ່ມີກະອົດ ຄ່ອຍເປັນຄ່ອຍໄປ. ມາຢູ່ບ້ານເພິ່ນບໍ່ປະຢັດແດ່ກະ ເວລາລຳບາກມາກະບໍ່ມີຜູ້ໃດຊ່ອຍເຮົາໄດ້ໄດ໋ ພີ່ນ້ອງເອີຍ. ຕອນນີ້ກຳລັງມາເບິ່ງ ເບິ່ງຢາມມອງ ບໍ່ຮູ້ວ່າເປັນຈັ່ງໃດ. ໄປ ໄປເບິ່ງກັນ. ທີມງານກິນອີ່ມແລ້ວກໍຕົບທ້ອງເປະ. ບໍ່ຮູ້ວ່າເປັນຈັ່ງໃດຕໍ່ ກູ້ມອງຫຼືຢາມຫຼືໃສ່ມອງນັ້ນ ຮະ ກູ້ຫຼືໃສ່ຫັ້ນ ມັນໄດ້ເກັບໄດ້ບໍ່? ຄືໄປຢູ່ໃກ້ເຄື່ອງແທ້ພໍ່ໃຫຍ່ເອີຍ. ເປັນຈັ່ງໃດຄືໄປໃກ້ເຄື່ອງແທ້? ມອງຢູ່ຫັ້ນ. ໂອ້ ມອງປູມອງຢູ່ຫົວໂປ່ມເລີຍ. ບໍ່ວ່າກຳລັງໃສ່ ກູ້ແລ້ວ. ຮະ? ກູ້ ກູ້ ກູ້ລັດກັນ ກູ້ລັດກັນ. ໃຜ? ໃຜ? ດຳໆ ເຈົ້າເດ ຫັ້ນນະ ເຈົ້າເດ ແມ່ນຫຍັງດຳໆ ເຈົ້າເດ ມາສອງຄົນບໍ່? ຕົວໄປນັ້ນມາ ຕໍ່ໄມ້ ຕໍ່ໄມ້ບໍ່? ຕໍ່ໄມ້ມັນລອຍ. ມີມອງນີ້ອີກ ມອງຫາ ຝົນຄັນນ້ຳລົງກໍຊິໄດ້ຢູ່ ບັດນີ້ ປາສ້ອຍກໍບໍ່ເຫັນຂຶ້ນຫຼາຍເນາະ. ວາງໄຂ່ເສັດແລ້ວມາ ວາງໄຂ່ແລ້ວ. ຊ່ວງປາໄຂ່ຫຼາຍໆ ເຮົາພັດບໍ່ມາໃສ່ເນາະ ບໍ່ມາເອົາປາເຄັມ. ເພິ່ນລົງບໍ່ ເຂົາເປີດເຄື່ອງ ເປັນຫ່ວງເປັນໃຍ ເພິ່ນກະກຳລັງມາພີ່ນ້ອງເອີຍ. ກໍເລີຍວ່າມາເບິ່ງເພິ່ນ. ເຫັນບໍ່? ມີແຕ່ທົ່ງໄຮ່ທົ່ງນາ ຮອດຍາມໜາວໃສ່ແງບເອົາກົບ. ຍາມປານະກະຫາໄດ້ທຸກຍາມ ຍາມຝົນຕົກ ຍາມແລ້ງ ຫວ່ານແຫ ໃສ່ມອງ ໃສ່ລອບ ໄດ້ເບິດ ແລ້ວແຕ່ວິຖີໃຜມັນ ວິຖີທຳມາຫາກິນຂອງຄົນລາວ ຄົນອີສານ ຄົນໄທເຮົາ ແຕ່ລະພາກ ບ້ານພີ່ເມືອງນ້ອງຫາກິນບໍ່ຄືກັນ. ບາງຄົນກໍຖະໜັດເລື່ອງຕົກເບັດ ບາງຄົນກໍຖະໜັດຍິງປືນ ບາງຄົນກໍຖະໜັດໃສ່ມອງ ໃສ່ລອບ. ເຮົານີ້ຖະໜັດຢືນຫາໄມ້. ບາງຄົນກໍ ຄືຜູ້ນີ້ນີ້ກໍບໍ່ຍາກ ຜູ້ຊາຍຄົນນີ້ນີ້ເພິ່ນມີແຕ່ບໍ່ຍາກ. ຄັນຊິວ່າຍິງປືນຍາມເວລາປານອກນ້ຳລອຍເປັນແພ ເພິ່ນກໍວ່າບໍ່ຍາກ. ເວລາລົງມອງ ບໍ່ຍາກ ປ່ຽນຊື່ໃຫ້ເພິ່ນ ບຸນຄຳ ນາມສະກຸນ ບໍ່ຍາກ. ຈົບ. ຂ້າພະເຈົ້າປ່ຽນໃຫ້ໂດຍບໍ່ຖາມລູກຖາມເມຍເລີຍ ແລ້ວແຕ່ເພິ່ນຊິພິຈາລະນາ ຮັບໄດ້ຫຼືຮັບບໍ່ໄດ້ກໍແລ້ວແຕ່ນ້ອງຕັ້ງໃຫ້ແບບນັ້ນ ຖືວ່າເໝາະສົມກັບຊີວິດການເປັນຢູ່. ຄືວ່າເຮົາຢູ່ນຳກັນຄູ່ມື້ ສຳຜັດນຳກັນ. ທ່ານບຸນຄຳ ນາມສະກຸນບໍ່ຍາກ ຄືວ່າໃຊ້ໄດ້ຕັ້ງແຕ່ສະເພາະຢູ່ແຖວນີ້ນະ ບ່ອນອື່ນເຂົາບໍ່ຮູ້ຈັກ. ນາມສະກຸນບໍ່ຍາກ. ສະເພາະຜູ້ຊາຍຄົນນີ້ນີ້ກະ ງ່າຍ ງ່າຍເພາະຕະກຸນຢວນ. ເລັກໆນ້ອຍໆ ຢວນ ຢວນ. ແຕ່ວ່າຢ່າໃຫ້ເມົາ ໜັກໜາສ່ຳເປັດຍ່າງຄືກັນ ພີ່ນ້ອງເອີຍ. ອັນນີ້ກະ ພໍ່ໃຫຍ່ອັນນີ້ນີ້ ຄັນໄດ້ເມົາກໍໜັກໜາສ່ຳເປັດຍ່າງຄືກັນເດ້. ອັນນີ້ກະຄັນເມົາແລ້ວກໍບໍ່ຍາກຄືກັນ. ແຕ່ວ່າສ່ວນຂ້າພະເຈົ້າກະນັ້ນແຫຼະ ຕາມນັ້ນ ເຂົາເປັນກໍເປັນນຳເຂົາ. ເຂົາເອີ້ນວ່າ ເຂົ້າເມືອງຕາດິວ ເຮົາຕ້ອງດິວຕາຕາມ ມັນຈັ່ງຢູ່ນຳກັນໄດ້. ສະນັ້ນເຮົາກະຢູ່ບໍ່ໄດ້ ເຮົາຊິໄປພາຍເຮືອປານນ້ຳ ມັນກະລຳບາກສຳລັບເຮົາ ເມື່ອຍ ຖືຫຼາຍກະໜັກ. ບໍ່ໄດ້ສົກນີ້ ສົກລົດຄັນນີ້ນີ້ ຄັນວ່າ ຄັນບໍ່ແລ່ນມັນບໍ່ຍ້ອນ. ມັນເປັນສົກໄຟຟ້າ ຄັນບໍ່ແລ່ນໄປມັນບໍ່ຍ້ອນ. ສ້ອມເບຣກເຈົ້າຂອງແດ່ມື້ອື່ນ. ສ້ອມບໍ່ໄດ້ ນີ້ຕ້ອງປ່ຽນຊີນ ນ້ຳມັນມັນຮົ່ວ. ນ້ຳມັນໝົດ. ຕ້ອງປ່ຽນຊີນ ຕ້ອງປ່ຽນເຕົ້າໂຕນີ້ໃໝ່. ກໍມີແຕ່ຍົກໄອ້ອັນນັ້ນ ແລ້ວກໍໄອ້ຫຍັງນະ ໄອ້ຊຸດໄອ້ເບຣກ ໄອ້ຊຸດເບຣກໜ້າ. 100 ກວ່າບາດ 200 ກວ່າ. ຍັງຖືກກໍມີ. ທຳແລ້ວ ດຽວສັ່ງມາໃສ່ໃໝ່ໄດ້ຢູ່ ບໍ່ເປັນຫຍັງ. ຕາເວັນໃກ້ຊິຕົກດິນແລ້ວພີ່ນ້ອງ. ໃກ້ຊິຕົກດິນ ຕົກດິນແລ້ວ ຕາເວັນຕົກດິນແລ້ວ ແຕ່ວ່າໃນກ້ອງຍັງແຈ້ງຢູ່. ກະຄລິບກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ນີ້ແຫຼະທຳມະຊາດ ສະບາຍໆ. ເພິ່ນລອງລົດ ຂ້າພະເຈົ້າສ້ອມລົດໃໝ່ ເພິ່ນລອງເບິ່ງ ຕາມຕາສູງຕາດຽວໄດ້ເບິດຫັ້ນແຫຼະ. ອາກາດມັນຢາກຢູ່ ສຸນຍາກາດມັນຢາກຢູ່. ເຂົາເປີດໃຫ້ຢາກສຽງຕົກເລີຍ. ຮະ? ເຂົາເປີດໃຫ້ຢາກສຽງມັນຕົກ. ໂອ້ຍ ຫາຄົນ ລົມແຮງເນາະ. ຄົນບໍ່ໄດ້ກຳເບຣກໄວ້ ລະບິດລົງ ປ່ອຍພຸ້ນ. ລົມແຮງເນາະ. ຄົນບັກສູງໆ ຄົນບັກໃຫຍ່ ລົດຄັນນ້ອຍໆ. ຈະມາຂາມຂໍ້ດຽວເລີຍຕິ. ນີ້ກໍລົດຄັນນີ້ເພິ່ນກໍຊື້ໃໝ່ພີ່ນ້ອງເອີຍນີ້. ເຮົາມາຢູ່ບ້ານເພິ່ນກະ ເວລາໄປທຳມາຫາກິນ ມັນກະ ເພິ່ນບໍ່ມີລົດມີລາງ ມັນກະຍາກ ເຮົາກໍຕ້ອງຊື້ ລາຄາຄັນໜຶ່ງ 4-5 ພັນບາດ ເຮົາກະເກັບກຳໄປກະຊື້ໄປ ຖືວ່າເຮົາຢູ່ໄລຍະຍາວ ເຮົາບໍ່ໄດ້ຢູ່ 4-5 ເດືອນ ປີໜຶ່ງແລ້ວກັບ. ບາງຄົນກະ 4-5 ປີ 10 ປີກໍບໍ່ໄດ້ກັບບ້ານເທື່ອໜຶ່ງ ກະຍານພາຫະນະ ການໄປການມາ ໄປຕະຫຼາດຕະເດ ມັນກະເໝາະສົມທີ່ຈະມີ ຄັນບໍ່ມີແລ້ວກະໄປຢືມໄທບ້ານໄທເມືອງເພິ່ນ ມັນກະຢາກຍາກ ຢາກລຳບາກໃຈເພິ່ນແດ່ໜ້ອຍໜຶ່ງ. ອັນນີ້ກໍລົດຜູ້ນີ້ແຫຼະ ພໍ່ໃຫຍ່ອັນນີ້ ຣີວິວໄປ. ມາທຳງານ ຄັນ ບ້ານເພິ່ນກະຖືກ ບ່ອນໃດມີບ່ອນທຳມາຫາກິນກະຖືວ່າປະຢັດຄ່າໃຊ້ຈ່າຍໄປ. ອັນນັ້ນ ສົງໄສຫິວເຂົ້າແລ້ວ ກິນຈອງໝາກກະຖິນແລ້ວ ຂາຍໄປແລ້ວ. ອັນນີ້ຄືຊິຫິວເຂົ້າແລ້ວນີ້ ຫາກິນ ຕຳລູກຕຳປາ ມີຜົນ ມີພາລະລະໝາກໄມ້ກິນຕ່າງເຂົ້າລະສູ່ວັນ. ຄືພໍ່ໃຫຍ່ນີ້ກໍຄື ເວລາລາວຫິວເຂົ້າ ລາວຊິເອົາໝາກກະຖິນອ່ອນ ຫຼືໝາກກະຖິນແກ່ນີ້ມາແກະກິນ ເກັບກິນໄປ. ພໍ່ໃຫຍ່ ດຽວເພິ່ນເຫັນບໍ່ ເວລາລາວໄດ້ໝາກກະຖິນແລ້ວ ລາວກໍນັ່ງກິນຈັ່ງຊີ້ແຫຼະ. ຄືວ່າເປັນຄົນຢູ່ງ່າຍກິນງ່າຍ ພີ່ນ້ອງເອີຍ. ທຳມະຊາດເນາະ. ຄົນຢູ່ງ່າຍກິນງ່າຍ ເວລາໄປປ່າໄປດົງກະເຫັນໃບຜັກຕິ້ວ ຜັກສະມິກ ບ້ານເຮົາກະຢູ່ ຄືມາຢູ່ແຖວນີ້ມັນບໍ່ມີເນາະ ແຕ່ວ່າມີຜັກກະເດົາ ມີໝາກກະຖິນອີ່ຫຍັງ ເພິ່ນກະເກັບກິນ ຖືວ່າແລ້ວເຂົ້າແລ້ວນ້ຳໄປ ກະຖືວ່າເປັນມະນຸດຄົນໜຶ່ງທີ່ກິນງ່າຍ ເອົາຈັ່ງຊັ້ນຊະ. ສຳລັບຂ້າພະເຈົ້າກິນບໍ່ໄດ້ດອກ ສຳລັບເພິ່ນນີ້ຖືວ່າເປັນເລື່ອງທຳມະຊາດ.